ກະຊວງສຶກສາທິການ ແລະ ກິລາ ເຊັນສັນຍາການຈັດຕັ້ງປະຕິບັດ 15 ຫົວຂໍ້ຄົ້ນຄວ້າວິທະຍາສາດ ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ທີ່ໄດ້ຖືກຮັບຮອງໃນປີ 2025. ໃນມື້ນີ້ 29 ເມສາ 2026 ທີ່ຫ້ອງການສະພາວິທະຍາສາດແຫ່ງຊາດ, ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີເຊັນສັນຍາການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າວິທະຍາສາດ ທີ່ໄດ້ຖືກຮັບຮອງໃນປີ 2025 ໂດຍການໃຫ້ກຽດເຂົ້າຮ່ວມເປັນພິຍານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະພາບໍລິຫານກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ພ້ອມຄະນະສະພາບໍລິຫານ, ຫົວໜ້າກອງເລຂາ, ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ສຸພານຸວົງ, ຈຳປາສັກ ແລະ ສະຫວັນນະເຂດ, ຫົວໜ້າຄະນະຮັບຜິດຊອບຫົວຂໍ້ຄົ້ນຄວ້າ ພ້ອມວິຊາການເຂົ້າຮ່ວມ. ພິທີເຊັນສັນຍາການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າວິທະຍາສາດໃນຄັ້ງນີ້ ເພື່ອເປັນສັນຍາການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າວິທະຍາສາດ ລະຫວ່າງກອງເລຂາກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ກັບມະຫາວິທະຍາໄລ, ວິທະຍາໄລ ແລະ ສະຖາບັນທະນາຄານ ທີ່ໄດ້ຮັບຮອງໃນປີ 2025 ລວມທັງໝົດ 15 ຫົວຂໍ້ ໃນການຄັດເລືອກຫົວຂໍ້ຄົ້ນຄວ້າປີ 2025 ທີ່ໄດ້ດຳເນີນການຄັດເລືອກຕາມຂະບວນການຂັ້ນຕອນ ໂດຍອີງໃສ່ເງື່ອນໄຂມາດຕະຖານທີ່ແຫ່ງຊາດ, ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ວາງອອກຢ່າງເຂັ້ມງວດ ແລະ ເປັນໄປຕາມຂັ້ນຕອນຢ່າງລະອຽດຈະແຈ້ງ, ເຊິ່ງໃນເບື້ອງຕົ້ນ ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ໄດ້ເປີດຮັບສະໝັກໃນຫົວຂໍ້ຄົ້ນຄວ້າທັງໝົດ 181 ຫົວຂໍ້, ຜ່ານການຄັດເລືອກຮອບສຸດທ້າຍ ແມ່ນສາມາດເລືອກໄດ້ 15 ຫົວຂໍ້ ທີ່ໄດ້ເຊັນສັນຍາເພື່ອຮັບທຶນ ແລະ ດຳເນີນການຄົ້ນຄວ້າຕາມຫົວຂໍ້ທີ່ໄດ້ສະເໜີ, ເຊິ່ງມີ 15 ຫົວຂໍ້ທີ່ໄດ້ຮັບການຄັດເລືອກ ປະກອບມີ ມະຫາວິທະຍາໄລຈຳປາສັກ ຈຳນວນສາມຫົວຂໍ້, ມະຫາວິທະຍາໄລສະຫວັນນະເຂດ ຈຳນວນສີ່ຫົວຂໍ້, ມະຫາວິທະຍາໄລແຫ່ງຊາດ ສີ່ຫົວຂໍ້, ມະຫາວິທະຍາໄລສຸພານຸວົງ ສອງຫົວຂໍ້, ມະຫາວິທະຍາໄລ ວິທະຍາໄລຄູຫຼວງພະບາງ ໜຶ່ງຫົວຂໍ້ ແລະ ສະຖາບັນການທະນາຄານ ໜຶ່ງຫົວຂໍ້. ທ່ານປະທານສະພາບໍລິຫານກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ໄດ້ຊີ້ນຳໃຫ້ບັນດານັກວິທະຍາສາດ, ນັກຊ່ຽວຊານ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ ເອົາໃຈໃສ່ກຳໄດ້ບັນດາເນື້ອໃນ, ຫຼັກການ ແລະ ວິທີການຕ່າງໆ ເພື່ອເປັນແນວທາງໃນການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າ, ໂດຍສະເພາະແມ່ນການນຳໃຊ້ຜົນຂອງການຄົ້ນຄວ້າວິທະຍາສາດໃຫ້ປາກົດຜົນເປັນຈິງ ຕາມທິດພັດທະນາແບບຍືນຍົງ ແລະ ສີຂຽວ.